ສະບາຍດີເດີ ມື້ນີ້ເຮົາເດີນທາງໄປທັດສະນະຢູ່ທີ່ຫຼວງພະບາງເດີ ເມືອງໜາວສາວງາມ ສະຖານທີ່ມໍລະດົກໂລກຂອງປະເທດລາວ ຂອງໂລກຈັ່ງໃດກັນນະ ໂອ້ຍ ຕິດພັນກັນນະ. ຕອນນີ້ເຮົາເດີນທາງຢູ່ເສັ້ນທາງດ່ວນເນາະ ກຳລັງຊິຮອດໂພນໂຮງແລ້ວເນາະ. ທາງລົດບັສກໍຊິປະມານນີ້ເນາະ ໃນລົດບັສເຮົາຈະມີຢູ່ນັກສຶກສາພາກວິຊາພູມິສາດ ແລ້ວກະພາກບັນນະສາດປີ 2 ແລະ ປີ 3 ເດີ ກຳລັງຂີ່ລົດລຽງໆກັນມາເນາະ. ເຮົາມາເບິ່ງແຕ່ລະຄົນແລ້ວກັນເນາະ. ອັນນີ້ອາຈານປະຈຳຫ້ອງເດີ ອາຈານວິດ ເປັນດີເຈພ້ອມ. ເອົາ ດຽວເບິ່ງຕຸກກະຕາໜ້າລົດເນາະ ມີຈັກໂຕຕຸກກະຕາໜ້າລົດນີ້? ມີສອງໂຕ. ໂຊເຟີສຸດຫຼໍ່ເນາະ. ດຽວເບິ່ງແຕ່ລະຄົນນະ. ເຮັດຫຍັງຢູ່ນີ້? ນອນອີກ. ເບິ່ງນີ້ບັດນີ້ ສາວຊຽງຂວາງ ສາວບໍລິຄຳໄຊເດີ. ອ້າວ ອັນນີ້ພາກວິຊາຫຍັງອັນນີ້? ອັນນີ້ພາກວິຊາຫຍັງ? ພູມິສາດຄືກັນ ພູມິສາດປີ 2 ໂອເຄ. ໂອ້ຍ ຍັງຢູ່ ອັນນີ້ປີ 2 ເນາະ ອັນນີ້ປີ 2 ເນາະ. ເມົາລົດ ເມົາລົດຫວາ? ສາມເລີຍນະ. ອໍ ຢູ່ຄົນດຽວນີ້ ຜູ້ສາວນັ່ງຄົນດຽວ. ເຮົາໄປຟັງສຽງນັກຮ້ອງກັນເລີຍເນາະ ໄປຟັງສຽງນັກຮ້ອງເປັນອາຈານເອງເນາະ. ອາຈານເນາະ ນຳອ້າຍໄດ້ບໍ່ ໄປຢູ່ເຮືອນຫໍສະຫວັນຫ້ອງເຊົ່າ ຫ້ອງຖະໜອມ ຫຼັບແລ້ວຍິ້ມຢູ່ ບໍ່ນອນເອົາ ຍາມມອງເຊົ້າ ທາງອ້າຍບໍ່ ຮັກມັນນ້ອງອັນນີ້ຮັກຈິງ ຄົນຕ່າງປະເທດເນາະ. ນີ້ຮາວ ໂອ້ ບໍ່ແມ່ນເນາະ ພາສາຫວຽດ ຊິນເຈົ້າ ໃຫ້ໂອກາດນ້ອງຕັດສິນໃຈເລືອກທາງ. ຫົວໜ້າຫ້ອງຕ້ອງສະຫຼະໃຫ້ລູກນ້ອງ ບໍ່ຕ້ອງນັ່ງ ຢືນຮອດຫຼວງພະບາງ ຢືນຮອດຫຼວງພະບາງເດີ. ອັນນີ້ພິທີກອນເນາະ ລາຍການວິທະຍຸ ໂທລະພາບ ໂທລະພາບ ແຫ່ງຊາດລາວ ໂທລະພາບແຫ່ງຊາດລາວ ລາຍການຊັບພະຍາກອນອາກາດ ຢູ່ທີ່ຊ່ອງລາວແຊັດເດີ. ເອົາແບບແອໂຮສເຕສ. ເຈົ້າ ສະບາຍດີ ສະບາຍດີມາຍັງທ່ານຜູ້ຊົມທີ່ເຄົາລົບ ແລະ ນັບຖືທຸກທ່ານ. ເອົາສ່ຳນີ້ພໍເນາະ ໄປເກີ່ນໃຫ້ຟັງແລ້ວພໍ. ໂອ້ ຫຼັບແລ້ວນີ້. ເອົາສອງມື ເອົາໂຊດັງໄດ້ໄໝ ໂຊດັງໃໝ່ໄດ້ໄໝ? ເຈ້ເວົ້າຫຍັງນີ້? ອໍ ດັງໃໝ່. ໂອ້ຍ. ໂອ້ ຕອນນີ້ເຮົາເດີນທາງຮອດປະມານ ນີ້ເຮົາກຳລັງຈະເຂົ້າອຸໂມງເນາະ. ຕອນນີ້ເຮົາກໍໄດ້ເດີນທາງມາຮອດວັງວຽງແລ້ວເນາະ ໃຊ້ເວລາປະມານຊົ່ວໂມງເນາະ ຊົ່ວໂມງປາຍເນາະ ຊົ່ວໂມງເຄິ່ງ ຊົ່ວໂມງເຄິ່ງນີ້ແຫຼະເນາະ ເພາະວ່າປົກກະຕິເຮົາແລ່ນແຕ່ກີ້ແມ່ນທາງເກົ່າແມ່ນປະມານໃຊ້ເວລາໄວສຸດປະມານ 3 ຊົ່ວໂມງ 3 ຊົ່ວໂມງປາຍ 3 ຊົ່ວໂມງປາຍ ຖືວ່າສະດວກສະບາຍຫຼາຍເນາະ ຄັ້ງແລກເລີຍທີ່ມາ ແລ້ວກໍຮູ້ສຶກວ່າມາວັງວຽງສະບາຍເລີຍ ແບບເຮົາມາກິນເຂົ້າປຽກວັງວຽງ ເຮົາກໍກັບເມືອເຮືອນໄດ້ເລີຍຫັ້ນນະ ສະບາຍຂະໜາດ. ນີ້ກຳລັງແວ່ເຂົ້າຫ້ອງນ້ຳຢູ່ເນາະ. ເຈົ້າ ສະບາຍດີ. ຕອນນີ້ພວກເຮົາຢູ່ທີ່ gas station ຫຼືວ່າເອີ້ນຢ່າງໜຶ່ງວ່າ Star Oil ຂອງປ້ຳນ້ຳມັນວັງວຽງເນາະ ພາກັນມາແວ່ເຂົ້າຫ້ອງນ້ຳ. ໄດ້ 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 ໄດ້. ມາເບິ່ງອາຫານວັງວຽງເນາະ ອາຫານຫຼັກ ຫຼືວ່າບ່ອນທີ່ວ່າຜູ້ໃດກາຍໄປກາຍມາກໍຕ້ອງໄດ້ແວ່ມາຊື້ຢູ່ທີ່ ຢູ່ເດີ່ນ ຕະຫຼາດເດີ່ນຍົນ. ໂອ້ ມີຫຼາຍຢ່າງເລີຍຂອງກິນ ພູດຜິດພູດໃໝ່ ບອກບໍ່ຖືກ ເລີຍ. ເຮົາເອີ້ນຕະຫຼາດເດີ່ນຍົນ. ເທົ່າໃດໂຕນີ້ນະ? ມີບໍ່ວ່າຈະເປັນສົ້ມຫໍ່ ສົ້ມ ມີອາຫານທຳມະຊາດຫຼາຍເລີຍ. ມື້ເຊົ້າກິນແລ້ວ ວັນນີ້ກິນອີກ. ບໍ່ ວອມຊື່ ໆ ອັນນີ້ບໍ່. ນີ້ອາຈານບໍ່ກິນເຂົ້າເຊົ້າຕິອາຈານ? ກິນແລ້ວ ກິນແລ້ວເນາະ ອີ່ມແລ້ວ. ໂອ້ ນີ້ ອາຈານນີ້ເດີນທາງຕະຫຼອດເນາະ ຊິນແລ້ວບໍ່? ຕະຫຼອດ ຊິນແລ້ວ ຊິນແລ້ວ. ສຸດຍອດຫຼາຍນະ ເໜືອລົງໃຕ້ຕະຫຼອດ ຂຶ້ນເໜືອລົງໃຕ້ຕະຫຼອດ. ທາງເຕັກນິກພາກສະໜາມເນາະ ໄດ້ອອກໄປຕະຫຼອດ. ເອີ ຊຸດນີ້ແຫຼະ ພາພວກເຈົ້າໄປ. ສຸດຍອດຫຼາຍ.